ຊາວກະເສດຕະກອນ ປູກຝັງລ້ຽງສັດຕ່າງໆ ແລ້ວເຈົ້າເນາະ ນ້ອຍເຄີຍສອບຖາມເຂົາວ່າໃນເມື່ອກ່ອນນັ້ນທຳງານຫຍັງ ເຂົາບອກວ່າສ່ວນຫຼາຍເຂົາຈະເປັນການປູກເຂົ້າເນາະເຈົ້າເນາະ ຢູ່ຕາມມີຕາມເກີດວ່າຊັ້ນຊະເນາະເຈົ້າ ເພິ່ນຈະເປັນການປູກເຂົ້າ ປູກຖົ່ວລິສົງ ປູກກ້ວຍເນາະເຈົ້າເນາະ ແລ້ວກໍຈະເປັນປູກທາງດ້ານສັບປະລົດຫຍັງຕ່າງໆ ສົ່ງເຂົ້າໄປຂາຍໃນນະຄອນຫຼວງວຽງຈັນ. ແຕ່ວ່າໃນປັດຈຸບັນນີ້ເມືອງເຟືອງນີ້ມີການພັດທະນາເປັນແຫຼ່ງທ່ອງທ່ຽວ ປະຊາຊົນສ່ວນຫຼາຍກໍຈະຫັນເນາະເຈົ້າເນາະ ຫັນຕົວມາ ເຂົາເອີ້ນວ່າເປີດຮ້ານອາຫານເນາະເຈົ້າເນາະ ຄອຍບໍລິການນັກທ່ອງທ່ຽວ ຢ່າງເຊັ່ນ ເຮືອແພທີ່ເຮົາພັກນີ້ເນາະເຈົ້າເນາະ ຖ້າຫາກວ່າເຂົາເຫັນນັກທ່ອງທ່ຽວ ເພິ່ນກໍຈະມີການນັ່ງເຮືອເພື່ອມາຂາຍສົ້ມຕຳໄກ່ຍ່າງເນາະເຈົ້າເນາະ ໃຫ້ເຮົາຜູ້ຄົນຈາກທີ່ວ່າໄປທຳໄຮ່ໄຖນາເນາະເຈົ້າເນາະ ຫຼັງຈາກ ເຂົາເອີ້ນວ່າຫຼັງຈາກເສັດສິ້ນການທຳໄຮ່ໄຖນາ ກໍຈະມີການມາຂາຍຂອງໃຫ້ແກ່ນັກທ່ອງທ່ຽວ. ໃນໂຮງຮຽນມັນມີປະຖົມ ມັດທະຍົມສະໝຸດ ຢູ່ເຈົ້າ ຢູ່ໃນນີ້ທີ່ນ້ອຍເຫັນນີ້ ທີ່ນັ່ງລົດເຂົ້າມານີ້ຈະມີມັດທະຍົມເນາະເຈົ້າເນາະ ມີມັດທະຍົມຕົ້ນ ແຕ່ເປັນມັດທະຍົມປາຍອາດຈະຢູ່ໃນຕົວເມືອງ ຢູ່ໃນເທດສະບານເມືອງ.